ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກຄົນ. ມື້ນີ້ຂ້ອຍຊິໄປບ້ານນາຕານເນາະ. ມື້ນີ້ຂ້ອຍກະຊິໄປບ້ານນາຕານ ຊິໄປເອົາເຂົ້າເປືອກເນາະ ນ້າບ່າວເພິ່ນໃຫ້. ພໍດີເພິ່ນໂທມາກະວ່າຊິໄປແຕ່ວານນີ້ ແຕ່ວ່າລົດນີ້ນ້ອງຊາຍເອົາໄປ ນ້ອງຊາຍໄປເອົາເຂົ້າຢູ່ບ້ານຕາຍົງ ກໍເລີຍບໍ່ໄດ້ໄປ ວ່າຊິໄປມື້ນີ້ແທນ. ເລີ່ມອອກເດີນທາງນຳກັນເລີຍທຸກຄົນ ໄປ ເລີ່ມ let's go. ເລີ່ມ ທາງກະຊິໄປກະເປັນທາງທີ່ຂ້ອຍເຄີຍໄປຫັ້ນແຫຼະ. ເບິ່ງສວນມັນນີ້ ສວນມັນຂອງໄທບ້ານແຊນ. ເບິ່ງຄວາມງາມ ນີ້ທາງທີ່ເຄີຍ ທາງໄປບ້ານແຊນ ບ້ານນາຕານກັນ ທາງໂຕນີ້ແຫຼະ ທາງອາດຈະໂກະໜ້ອຍໜຶ່ງ. ນີ້ ໂອ້ ໂຕນີ້ຄັກທຸກຄົນ ສວນມັນໂຕນີ້ງາມ ໄດ້ໃສ່ປຸ໋ຍເດ້ ປູກແບບທຳມະຊາດ ງາມປານນີ້. ວ້າຍ ເກືອບຕົກຂຸມ. ໃນລະຫວ່າງນີ້ກະຊິເຂົ້າເຂດບ້ານແຊນແຫຼະນີ້ ວິດສອງບ້ານນີ້ໄປກະຊິຮອດບ້ານນ້າບ່າວຂ້ອຍແຫຼະ. ນີ້ ອັນນີ້ຄືບ້ານແຊນເດີທຸກຄົນ ບ້ານແຊນ. ໂອ້ ອັນນີ້ຄືບ້ານແຊນ ເບິ່ງຄົນເຮືອນ. ລົງວິດບ້ານແຊນລົງນີ້ໄປກະນ້ຳເຊ ເຫັນບໍ່? ນ້ຳເຊ ນ້ຳແວບໆນະ ລົງນີ້ໄປກະດອກ ເບິ່ງນ້ຳ ຖ້າຊິໄປທາງແກ້ງນີ້ກະຄືໄປບໍ່ໄດ້ແລ້ວນີ້. ໂອ້ ຄວາມຍາກທາງເບິ່ງ ຕ້ອງຄ່ອຍໆລົງເອົາທຸກຄົນ. ລົງໄປນີ້. ນ້ຳນີ້ ເຫັນຈຸເດັກນ້ອຍເຂົາຫຼິ້ນນ້ຳນະ. ຄັນເວລານ້ຳມັນລົງກະອັນນີ້ ໄປທາງນີ້ໄດ້ພຸ້ນ ແລ້ວກະຂ້າມໄປຮອດພຸ້ນເລີຍ. ແຕ່ດຽວນີ້ເວລານ້ຳມັນຂຶ້ນຫະ ຊິເອົາຂ້າມລົດກະຂ້າມບໍ່ໄດ້ ເພາະວ່າມັນເລິກເດ້ ນ້ຳມັນກະແຮງອີກ. ຖ້າລົງໄປນີ້ກະນ້ຳເລິກໆແບບນີ້ ລົດມັນຕາຍເລີຍ ບໍ່ຄືນ້ຳແຫ້ງເນາະທຸກຄົນ. ນີ້ມັນເຈີເດັກນ້ອຍນີ້ ນ້ອຍບ້ານແສນຫຼິ້ນນ້ຳ. ໂອ້ ອັນນີ້ແຫຼະນ້ຳທີ່ເພິ່ນອາບຫະ ເພິ່ນຊັກເຄື່ອງແລ້ວກະອາບ. ຄືທາງແກ້ງນີ້ຄືໄປບໍ່ໄດ້ ກະຄືຕ້ອງຂີ່ເຮືອທຸກຄົນ ຂີ່ທາງ ເອົາທາງລົດຈັກນີ້ແຫຼະໄປ. ເຮົາຊິຂີ່ໄປທາງເບື້ອງພຸ້ນ ເຮົາຕ້ອງຂຶ້ນກ່ອນທຸກຄົນ ເພາະວ່າແຕ່ເກົ່າມັນເຄີຍໄປໄດ້ນີ້ ດຽວນີ້ນ້ຳມັນຂຶ້ນແລ້ວ ໄປບໍ່ໄດ້ ກະເລີຍຕ້ອງກັບບາດນີ້. ກັບແລ້ວກະຊິຂຶ້ນໄປທາງໃໝ່. ອໍ ທາງນີ້ ກັບທາງເກົ່າທຸກຄົນ. ວ້າວ ວ້າວ ເຢສ. ນີ້ ຂຶ້ນທາງນີ້ຕໍ່ ເພາະວ່າທາງນັ້ນມັນໄປບໍ່ໄດ້ເດ້ ໄປກໍຄືມີແຕ່ໃຫ້ລົດມັນຕາຍແຫຼະ. ຂີ່ລົງໄປສຸດນີ້ກະ ນີ້ ນີ້ ຮອດບໍລິເວນນີ້ກໍຄືຈະມີເຮືອມາຮັບເນາະທຸກຄົນ. ເຮືອກໍ ຕະໝໍວິລໂຕອັນໃດ ເອີ ເນາະ ເອີ ນ້ຳກຽນ ນີ້ມັນກໍເອີ ເນາະ ຍັງ ນີ້ ຖ້າເຮືອທາງຝັ່ງນັ້ນມາຮັບກ່ອນ. ເຮືອທາງນີ້ຄືປົກກະຕິກໍເຮືອທາງນີ້ແຫຼະ ເຂົາເອົາໄວ້ຂ້າມແຫຼະ ແຕ່ເຂົາບໍ່ຢູ່ ຈັກເຂົາໄປໃສລະ ຕ້ອງຖ້າເຮືອແຕ່ຝັ່ງນັ້ນມາຮັບກ່ອນ. ກຳລັງຂ້າມອີກຝັ່ງໜຶ່ງ. ນີ້ຄືເຮືອຈັກເດີທຸກຄົນ. ຮອດແລ້ວ ຮອດຝັ່ງແລ້ວ. ເກືອບບໍ່ຜ່ານ. ແລ້ວຕອນນັ້ນຂາທຸກຄົນ. ຖາມລາຄາເພິ່ນ ໄປຖາມລະ ຄັນໜຶ່ງເປັນລາຄາ. ດຽວກໍອອກເດີນທາງຕໍ່ບາດນີ້ 10,000 ກີບ. ອອກເດີນທາງກັນຕໍ່. ຍັງຂາຍ ອັນນີ້ຂ້າມໄປອີກຝັ່ງກໍຄືເຂດບ້ານແສນໃໝ່ເດີທຸກຄົນ. ເບິ່ງຜູ້ທີ່ເບິ່ງແຕ່ບ້ານ ໃນຝັ່ງນີ້ກໍຄືບ້ານແສນໃໝ່ທຸກຄົນ ບ້ານເຂົາເຈົ້າແຫຼະ. ບ້ານແສນໃໝ່ ມາຮອດແລ້ວ ເຂົ້າເຂດຊຸມຊົນບ້ານແສນໃໝ່ ນີ້ ນີ້ເຮືອນຊານບ້ານຊ່ອງເປັນແບບນີ້ເລີຍ ມີກົກມະພ້າວອີກ. ເບິ່ງກໍແບບວິຖີຊີວິດກໍຄືແບບຄືຄົນແຕ່ເກົ່າຫັ້ນແຫຼະ. ຄືບ້ານແສນໃໝ່ ອັນນີ້ກໍວິດບ້ານ ອັນນີ້ກໍຄືຮອດແລ້ວ ບ້ານບ່າວຂ້ອຍນະ ລົງໄປ. ອັນນີ້ລົງນີ້ໄປ ແລ້ວກະຂຶ້ນຝັ່ງນັ້ນ ກໍຄືມັນຈະມີຫ້ວຍອີກເດ້ ລົງນີ້. ອັນນີ້ຄືໂຮງຮຽນບ້ານເຂົາເຈົ້າແຫຼະ ບ້ານນ້າບ່າວຂ້ອຍແຫຼະ ໂຮງຮຽນແສນໃໝ່ ແລ້ວກະນີ້ ລົງນີ້ໄປ ຂຶ້ນໄປ ແລ້ວກະແມ່ນບ້ານນ້າບ່າວຂ້ອຍແຫຼະ. ພື້ນທີ່ຍັງໄປໄດ້ຢູ່ ຂ້າມຂົວນີ້ໄປຂຶ້ນ ແລ້ວກະຊິແມ່ນບ້ານເຂົາ. ອັນນີ້ກໍມາຮອດແລ້ວທຸກຄົນ. ນີ້ຄືບ້ານຂອງນ້າບ່າວຂ້ອຍແຫຼະ. ເບິ່ງວ່າເພິ່ນຢູ່ເຮືອນຫຼືບໍ່. ນີ້ ໃນທີ່ສຸດກໍມາຮອດແລ້ວ ແຕ່ວ່າອາຍາອັນຕະດູ ອັນນີ້ຄືເຮືອນຂອງນ້າບ່າວດຳເອງ. ນີ້ເຮືອນກໍບໍ່ໄດ້ໃຫຍ່ດອກທຸກຄົນ ເຮືອນທຳມະດານີ້ແຫຼະ ເຮືອນຫຼັງນ້ອຍໆ ເຮືອນຄົວກໍບໍ່ມີ. ດຽວຊິຂຶ້ນໄປເບິ່ງສະພາບຂ້າງໃນເຮືອນເພິ່ນເລີຍ. ຫຍ້າເພິ່ນກຳລັງ ດັງໄຟຢູ່. ນີ້ສະພາບທາງໃນເຮືອນເພິ່ນ. ນີ້ສະພາບທາງໃນເຮືອນເພິ່ນ. ນີ້ເບິ່ງສະພາບເຮືອນເພິ່ນ ທັງເຮືອນຄົວ ທັງບ່ອນນອນ ຈົບບ່ອນດຽວ ແຄບ ເພາະວ່າເພິ່ນບໍ່ມີນະ. ນີ້ ຍ່າຂ້ອຍກະບໍ່ໄດ້ມີເງິນມີຄຳດອກ. ນີ້ ເພິ່ນ ອາຊີບເພິ່ນກະເຮັດໄຮ່ເຮັດນາ ເຮັດສວນ ເຊິ່ງບໍ່ມີເງິນຄືຄົນອື່ນດອກ. ເຂົາກະໃຊ້ຊີວິດຕາມທີ່ຕົ້ນທຶນເຂົາມີແຫຼະ. ເຕວຕະໄນຕະມຸງໄນ. ນີ້ກຽມຮຽບຮ້ອຍແລ້ວ. ຫຼັງຈາກນີ້ກໍຄືມີແຕ່ຊິເມືອ ບາງທີຄາວໜ້າ ຄັນມີໂອກາດກະຊິໄດ້ກັບມາຄືນ ຖ່າຍຄອນເທັນອີກ ເພາະວ່າຕອນນີ້ບໍ່ມີເວລາວ່າງແນ່ທຸກຄົນ. ມີໄປວຽກຕໍ່ອີກ ກໍເລີຍບໍ່ຢູ່ດົນ. ນີ້ກໍກຽມເມືອແລ້ວທຸກຄົນ ກັບບ້ານ. ກັບບ້ານເຮົາ. ກຽມເມືອແລ້ວບາດນີ້ ເອົາເຄື່ອງຮຽບຮ້ອຍແລ້ວ ນັ່ງເຮືອໂຕນີ້ແຫຼະ ກັບບ້ານເຮົາ. Nang tawh ni angin nam ke. Kejit ni. Apa ni angin? Apa ni angin nam kerja angin ngit.